ຂີ່ເຮືອເຂົ້າມາເນາະ. ປົກກະຕິນີ້ຕ້ອງຂີ່ລົດເນາະ. ແມ່ນລະ. ເອີ ເຂົ້າມາໝູ່ບ້ານຕ້ອງຂີ່ລົດ ມາບໍ່ໄດ້. ໂອ້ຍ ໂຫດເກີນ ນ້ຳຈົນເຄິ່ງເຮືອພີ່ນ້ອງເອີຍ. ຜູ້ ໂອ້ ລອຍເດ້ນີ້. ພາເຈ້ມາລຸຍນ້ຳ ຄວາມສາມາດສະເພາະໂຕໄດ໋ນີ້ພີ່ນ້ອງເອີຍ. ຄວາຍກິນຫຍ້າ ກິນຫຍ້າ ກິນຫຍ້າຢູ່ໃນພື້ນນ້ຳເນາະ. ໂອ້ຍ ຈັ່ງວ່າພາກັນຢູ່ແນວໃດ. ໂອ້ຍ ເຮືອນບໍ່ນີ້ ໂຕນີ້ ອັນນີ້ເຮັດກັນຫາຫຍັງພໍ້ແຕ່ລະມື້? ໄປມື້ແລ້ວໄປຫາຈ້າງນີ້ກໍໄດ້. ເອີ ມາເບິ່ງນີ້ກ່ອນເດີ ຄົນລະ 5 ແສນ. ເອົາ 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 ເນາະ. ໂອ້ຍ ໂ ໂດຍ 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 ນອນນີ້ບໍ່? ແມ່ນ. ອ້າວ ໂອ້ຍ ພີ່ນ້ອງເອີຍ ຢູ່ໄຟນີ້ເນາະ. ເປັນແນວໃດຄວາມຮູ້ສຶກ? ໂອເຄ ຂ້ອຍບໍ່ໄດ້ອັນນັ້ນຈັກເທື່ອ. ມັກຄົນໃຈແບບນີ້ແຫຼະ. ແມ່ນເນາະ. ເອີ ເຈົ້າ ເອີຍ ຢ່າຕີງ ຢ່າຕີງ ຢ່າ ຢ່າຕີງ ຢ່າຕີງ ຢ່າ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີ ຕໍ່ກັນຊ່ວງສອງເນາະ. ທັກທາຍສະບາຍດີເດີພີ່ນ້ອງເດີ. ຕອນນີ້ບ່າວຕຽງກະກຳລັງພາກັນໄປສຳຫຼວດເບິ່ງເນາະ ຢູ່ໝູ່ບ້ານ ພີ່ນ້ອງເອີຍ ເພາະວ່າເພິ່ນກະບອກວ່າບ້ານຢູ່ທາງໃນພຸ້ນ ນ້ຳຖ້ວມໜັກຫຼາຍວ່າຊັ້ນ. ໂອ້ຍ ພີ່ນ້ອງເນາະ ໂຊເຟີຮ້ອຍ ບ້ານຫຍັງເຮົາຊິໄປນີ້ໂຊເຟີ? ບ້ານນ້ຳເພນ. ບ້ານນ້ຳເພນ. ເອີ ບ້ານນ້ຳເພນ. ໂອເຄ ພີ່ນ້ອງເອີຍ ໂດຍ ມີແຕ່ວ່າດຽວໄປເບິ່ງນຳກັນວ່າມັນຊິຖ້ວມໜັກຖ້ວມເບົາສ່ຳໃດ ພີ່ນ້ອງເອີຍ. ໂອ້ຍເນາະ ບັນຍາກາດເຈ້ ຕື່ນໆໜ້ອຍໜຶ່ງເນາະ. ຮະ? ຕື່ນໆໜ້ອຍໜຶ່ງ. ບໍ່ໄດ້ໜ້ອຍຈັກດີ້ ວ່າຫຼາຍເຕີບ. ເອີ ພີ່ນ້ອງເອີຍ ໂອ້ ໂອ້ ຖ້ວມນະ. ແຊມແພະໆໄປເລີຍ ພີ່ນ້ອງເນາະ. ໂອ້ ຄັກຫຼາຍ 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 ສຸດຍອດຫຼາຍ ພີ່ນ້ອງເອີຍ. ໂທ້ ສຸດຍອດ. ເອີຍ ຈະຄ້າຍໆຄືເຮົາໄປນາກາຍກີ້ແທ້ເຮີ້ຍ ເນາະ. ໂອ້ຍ ຮະ ເບິ່ງສີໜ້າ ບໍ່ເຫັນໜ້າຊ້ຳ. ຈະເປັນແນວໃດ? ຈື່ໆເນາະ. ຮະ ແມ່ນຕິ ພີ່ນ້ອງເນາະ. ເບິ່ງແດ່ ສະບາຍແຕ່ເປັດນັ້ນແຫຼະນີ້. ໂທ້ ແມ່ນແຂ້ວເພິ່ນລະເປັດ ພີ່ນ້ອງເນາະ. ນີ້ຄືໝູ່ບ້ານ ບ້ານຊຽງດີບໍ່? ບໍ່ແມ່ນ ບ້ານລຳເທນ. ບ້ານລຳເທນ ບ້ານຊຽງດີ ເຮົາໄປມື້ວານນີ້. ບ້ານລຳເທນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ໂທ້ ຕອນນີ້ບ່າວຕຽງກະຊິພາພີ່ພານ້ອງມາເບິ່ງໝູ່ບ້ານລຳເທນເນາະ ເມືອງຈຳພອນ ແຂວງສະຫວັນນະເຂດ. ເຮົາເອົາເຄື່ອງເອົາຂອງມາແບ່ງປັນ ເອົາຖົງຍັງຊີບ ຈັກເພິ່ນເອົາໄປໄວ້ໃສບໍ່? ເພິ່ນຢູ່ຫ້ອງການບ້ານ ຢູ່ຫ້ອງການບ້ານພຸ້ນແຫຼະ. ໂອເຄ ພີ່ນ້ອງ ນີ້ ຂີ່ເຮືອເຂົ້າມາເນາະ. ປົກກະຕິນີ້ຕ້ອງຂີ່ລົດເນາະ. ແມ່ນລະ. ເອີ ເຂົ້າມາໝູ່ບ້ານຕ້ອງຂີ່ລົດ ມາບໍ່ໄດ້ ມາບໍ່ໄດ້ ນ້ຳຖ້ວມ. ໂອ້ຍ ໄປ ພີ່ນ້ອງເອີຍ ຕຸ້ຍໆ ສົມມັນຕ້ອງໃສ່ສະລິບ ຜົມມາ. ເອີ ໄປ ຈັ່ງໃດກໍໄດ້ ຢ່າໃຫ້ເຮືອໄຫຼກັບມາເລີຍ. ໂອ້ ເວົ້າໃນນັ້ນເດ້ ບ້ານລຳເທນ. ເຄີຍມາ ເຄີຍມາບໍ່? ມາມອບລະຄັງເດ້. ອໍ ຫັ້ນ ພີ່ນ້ອງເອີຍ ມອບລະຄັງ. ນ້ຳຖ້ວມ ນີ້ເປັນບ້ານເຮືອນຊານເນາະ ພີ່ນ້ອງເອີຍ ຖ້ວມເບິດເລີຍ. ບ້ານເຮົາເມັດຝົນນ້ອຍໆນີ້ຄື ຢ່າໄປບູລີເມືອງເຈົ້າຂອງແໝ່. ໂອ້ຍ ພີ່ນ້ອງເອີຍ ໄປ ໄປ ມີແຕ່ເຮືອ. ໂອ້ຍເນາະ. ເອົາ ໂອ້ໂທ້ ພີ່ນ້ອງເອີຍເນາະ. ອັນນັ້ນທົ່ງນາບໍ່ພໍ່? ປ້າ ຖ້ວມເບິດເລີຍ. ງົວຊິກິນຫຍ້າຢູ່ໃສລະບາດ? ບໍ່ ເພິ່ນລັດມາທາງໃດ? ບໍ່ ແຕ່ວ່າເຮືອລາວ ເຮືອພາຍລາວຄືມາໄວແທ້. ໂອ້ ເບິ່ງລາວຊັດກະໂກກມາເມື່ອກີ້ນີ້ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍເນາະ. ວັດບ້ານລຳເທນ ເປັນວັດທີ່ຢູ່ໃນເກາະຕອນນີ້ ພີ່ນ້ອງເອີຍ. ລົດເຂົ້າບໍ່ໄດ້ ເຂົ້າໄດ້ແຕ່ເຮືອ. ລອຍລ່ອງແຫຼະ ເຂົ້າມາກໍດີ. ອັນນີ້ຫ້ອງການບ້ານບໍ? ໂອ້ ພີ່ນ້ອງເອີຍ ນີ້ເຄື່ອງຄືເກົ່າ ບໍ່ຕຽງເອົາມາໃຫ້. ພີ່ນ້ອງເອີຍ ເຄື່ອງບໍ່ຕຽງເອົາມາບໍລິຈາກໃຫ້ທີມງານ ແລ້ວກະທາງອັນເພິ່ນເອົາມາໄວ້ຫ້ອງການບ້ານມື້ອື່ນ ແລ້ວກະຊິໄດ້ແຈກເນາະ. ໄວ້ຫ້ອງການບ້ານ. ແລ້ວກະແບ່ງປັນກັນ ພີ່ນ້ອງເອີຍ. ປຽກໄປແລ້ວ. ໂອ້ ໂທ້. ແນວກິນແນວຢາກຄົບເຊັດ. ມີຫຼອດຟືນຫຼອດໄຟ. ມີຫຼອດໄຟ ພີ່ນ້ອງ ແບ່ງໆກັນເນາະ. ບ້ານມັນຍາວໄປທາງໃດເກາະ? ຍາວໄປໃນພຸ້ນເນາະ. ອໍ ຕາມວ່າທາງນີ້ມັນຈຸດໃຈກາງ. ອໍ ຍາວ ແບ່ງເຄິ່ງ ໄປພຸ້ນແດ່ ຂຶ້ນພີ້ແດ່. ອໍ ໂອເຄ ພີ່ນ້ອງເອີຍເນາະ. ຈຸດໃຈກາງອະ. ບ້ານມັນຍາວຂະໜາດນີ້. ມັນບໍ່ແມ່ນບ້ານມົນ. ໂດຍ ໂທ້ ພີ່ນ້ອງເອີຍ ມາ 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 ວັດກະຖ້ວມຫັ້ນນະເນາະ. ຖ້ວມ. ປາໂທ້ ຄູບາຢູ່ໃນໃດເດ້ ພີ່ນ້ອງເອີຍ. ມັນກະນອນກະຈອກກະແຈກ. ເຄີຍອັນນ່າ ຖ້ວມກວ່ານີ້ເຄີຍບໍ່? ເຄີຍ. ບໍ່? ຮອດໃສໜັກສຸດ? ເຕັມໝົດເລີຍແຫຼະ. ມີແຕ່ນ້ຳເບິດເລີຍ. ເອີ ອໍ 2019 ໜັກສຸດ. ບໍ່? ແລ້ວເຮົາໃຊ້ຊີວິດຢູ່ໄດ້ບາດນີ້? ກໍຢູ່ໄປວັນໆ. ຢູ່ໄປນຳເຮືອນນີ້ເນາະ. ຢູ່ນຳເຮືອນນຳແພ. ໂອ້ ເພິ່ນສົ່ງພຸ້ນແຫຼະ ພາຍເອົາໄປທົ່ວພຸ້ນແຫຼະ. ແຕ່ນີ້ ໂອ້ຍ ມີນ້ຳໝົດ. ໂອ້ ຄັນນ້ອງຊາຕົວນັ້ນມັນຊິຍັງຢູ່ໜ້ອຍໜຶ່ງ. ໂດຍ ໂດຍ ໂດຍ. ແຖວນີ້ມັນຖ້ວມໝົດ. ໂອ້ ລະດັບນ້ຳແຖວນີ້ລະດັບແມັດ. ອໍ ໂທ້ ງົວຄວາຍເດ້ຢູ່ ກໍເອົາຂຶ້ນໄປໃນແບບນີ້. ໂອ້ ຢືນຢູ່ແບບຈຸດນັ້ນ. ໂຫດເນາະ. ເອົາ ໂອເຄ ພີ່ນ້ອງເອີຍ ໄປ ອັນນີ້ເອົາເຄື່ອງຂອງມາໄວ້ຫ້ອງການບ້ານ ແລ້ວກໍຈັ່ງວ່າກັນ ພີ່ນ້ອງເອີຍ. ເຮົາອາດຈະບໍ່ໄດ້ເຫັນພາບບັນຍາກາດຕອນແຈກເນາະ. ລືມກະເປົາປະ ຖືໃຫ້ແດ່ເຈ້ ໃສ່ເຈ້ແລ້ວປານ. ນີ້ຄືວັດ ພີ່ນ້ອງເນາະ ວັດ ປາໂທ້ ນ້ຳຖ້ວມເບິດແລ້ວ ວັດກໍດີ. ມີແຕ່ນ້ຳ ພີ່ນ້ອງເອີຍ. ໂອ້ໂທ້ ສຸດຍອດ. ວັງນີ້ນະ ເອົາຂຶ້ນວັງ. ມາອີກແລ້ວ ມາອີກແລ້ວ. ໂອ້ ໂອ້ຍ ສຽວເດ້ ພີ່ນ້ອງເອີຍ ພໍດີເຊັນດຽວ 2 ເຊັນ. ໂອ້ ຍັງຫຼາຍບໍ່? ມີໜ້ອຍກວ່ານີ້ອີກບໍ່? ບໍ່ໄຫວແລ້ວ ບໍ່ກ້າຂີ່ນຳແນ່ໆນີ້. ໂອ້ ໂຫດເກີນ. ໂອ້ ມາ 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 ເອົາຂຶ້ນມາ. ໂທ້ ສຸດຍອດຫຼາຍ. ໄວ້ນີ້ນະ. ມາທາງນີ້ຈະເຫັນນ້ຳຖ້ວມເນາະ. ໂດຍ. ຂ້າງໜ້າມັນບໍ່ຕ້ອງຖ້ວມຫຼາຍ. ໄດ້ ໄດ້ອອກໄປນັ້ນ ເຮືອຫຼິ້ນນ້ຳ ແປວ່າຄົນອອກ. ໂອ້ຍ ເວົ້າແລ້ວ ວ້າຍ ແນວມັນແລ້ວ ຄັນນັ້ນປຽກແລ້ວ. ໂອ້ ນ້ຳເຂົ້າ ມັນຊຶມບໍ່? ໂອ້ ໂຫ ນີ້ບໍ່ໄດ້ກ້າຂີ່ ນ້ຳເຄິ່ງເຮືອແຫຼະ. ໂອ້ຍ ໂຫດເກີນ ນ້ຳຈົນເຄິ່ງເຮືອ ພີ່ນ້ອງເອີຍ. ຜູ້ ໂອ້ ລອຍເດ້ນີ້. ໂອ້ ເຮັດນຳບໍ່ໄດ້ເດ້ນີ້. ເຮືອເຮົາດີບໍ່ດີກີ້ນີ້ເນາະ ຍັງ ໂອ້ ຂາຈົນສັ່ນ. ໂອ້ ຫາກິນແລ້ວບໍ່? ແດງມາແລ້ວບໍ່? ເຮັດເອົາລາວເຊົາຢ້ານເລີຍບາດ ຍັງໂຫດກວ່າ. ໂອເຄ ປາໂທ້ ລີງແລ້ວບາດ. ໄປ ເລາະ ເລາະ. ບໍ່ເປັນຫຍັງ ບໍ່ອອກໄປຈັ່ງຊັ້ນເລີຍ ພາເພິ່ນໄປກ່ອນ. ໂດຍ ໄປ. ພາເພິ່ນອອກພີ້ ອອກພີ້ ອອກພີ້. ຂະໜາດບົກ. ຈັກມື້ແລ້ວ ເພາະມັນຖ້ວມ? ໂອ້ ທີ 5 ທີ 6 ດຽວນີ້ 21 ອໍ ເຄິ່ງເດືອນແຫຼະ. ໂພດໂພ ໂອ້. ພະສົງກໍບໍ່ໄດ້ເວັ້ນເນາະ ນ້ຳ. ເກົ່າໄດ້ນີ້ເນາະ ອັນ ບໍ່ເຈັບເກົ່າ. ບໍ່ເຈັບ. ໂອ້ ຊິມໃຫຍ່ເນາະ. ຍອດຫຼາຍ. ນະມັດສະການເດີຍ່າເດີ. ໂອ້ຍ ຢ້ານແຕ່ຕະຂາບ ຢ້ານແຕ່ງູງ້ຽວໃນຍາມນີ້ເນາະ ມັນຂຶ້ນມາ ບົກນ້ຳນີ້. ເວົ້າເລື່ອງງູເລື່ອງງ້ຽວ ມັນກໍໄຂ່ ເຂົາບໍ່ຢາກເຫັນ ມີໜ້ອຍ. ງູຢ້ານໄຟຟ້າບໍ່? ມີສ່ວນ. ໂອ້ຍ ເຈົ້າ ກໍມີສ່ວນໃດ໋. ລາວວ່າສະເຂົາບໍ່ມີໄຟຟ້ານີ້ ງູຫຼາຍບໍ່? ໂອ້ຍ ຫຼາຍ. ແມງຮອດກໍຄົບກັນຫຼາຍ ຄົບກັນຫຼາຍ. ໂອ້ ນີ້ຂອງແທ້. ມັນຊິອອກໄປໃສ່ບັນທວດ ທາງເສັ້ນດຽວ ທາງເສັ້ນດຽວ. ທາງເສັ້ນດຽວ ເຂົ້າມາ ທາງເສັ້ນດຽວ ທາງຕັດຂາດເລີຍ ຕັດພ້ອມເນາະ. ນີ້ຫົນທາງ ພີ່ນ້ອງເອີຍ. ມີທາງລົດນີ້ເຂົ້າມາພີ້ ແຕ່ອັນນີ້ເປັນບ້ານເໜືອ ມີ ນ້ຳໄຫຼໂຈດໆ ປານໄຮ່ນາ. ຄຸ້ມເໜືອ ຄຸ້ມເໜືອ ບ້ານເໜືອ. 27 28 ຫຼັງຄາ. ອໍ 27 28 ຫຼັງຄາ ແຕ່ນ້ຳຖ້ວມໝົດ. ນ້ຳຖ້ວມ ນ້ຳຖ້ວມພື້ນຕາລ່າງດອກ ພື້ນຕາລ່າງ. ແມ່ນບໍ່? ອັນນັ້ນມັນຄືວ່າເຮົາເບິ່ງໂນນໂປຊື່ເນາະ ມັນເປັນໂນນເນາະ. ອັນນີ້ຄືຫົນທາງເດີພີ່ນ້ອງເດີ ປົກກະຕິນີ້ລົດແລ່ນ ບັດນີ້ເຮືອແລ່ນ ບາດຫຼາຍໝູ່ບ້ານແຮງພີ່ນ້ອງເອີຍ. ປັດຈຸບັນນີ້ລົດໃຊ້ການບໍ່ໄດ້ແລ້ວ ຕ້ອງໃຊ້ເຮືອ. ບ້ານລາວຫຼັງນີ້ກໍຖ້ວມ ອັນນີ້ກໍໂຄກໆ ຢູ່. ເນາະ. ຖືກໃຈຕາເປັດນີ້ແຫຼະ ແນວອື່ນບໍ່ປານໃດ ອັນນີ້ໝໍນີ້ກໍບໍ່ປານໃດ. ເຈົ້າໃສ່ເກີບໂບກກໍມີຜົນຢູ່ບໍ່ນະ? ຮະ? ໂອ້ຍ ພີ່ນ້ອງເອີຍ ມັນກໍມີບໍ່ໄດ້ຢູ່ນ້ຳເນາະ. ຮະ? ບໍ່ມີບໍ່? ໃນນ້ຳມັນມີເບິດເລີຍເນາະ. ຄັນພໍ່ຈັ່ງວ່າກັນບໍ່? ເພິ່ນບໍ່ ໂຄ້ງເພິ່ນບໍ່? ອໍ ໄປຮອດໂຮງຮຽນ ໂຮງຮຽນຊິແນມເຫັນທາງເຂົ້າມາ ອໍ ເຂົ້າບ້ານ ບ້ານຕໍ່ບ້ານ. ເຂົ້າສຽງເລີຍ ຮະ? ເລິກເຂົ້າເລີຍ. ຂໍໂທດ ບໍ່ສູງເກີນແມັດ 55. ໂອ້ຍ ຖ້າລົງໄປຢ່າງນ້ຳໂຕ ສົມມຸດນະ ຜ່ານໂຕນັ້ນ ເຫັນແທ້ແຫຼະ ບໍ່. ເປັນອາຫານ ໂອ້ ເພິ່ນແດ່ ພໍມີຄົນເຕ້ຍມານຳນະ ດຽວນີ້ກະຢ້ານຖ້ວມຫູດັງ ຢ້ານຖ້ວມຫູດັງເພິ່ນ. ໂອ້ຍ ພີ່ນ້ອງເອີຍ ປົກກະຕິກະຖ້ວມແບບນີ້ບໍ່ ແຕ່ລະປີ? ແຕ່ມັນກໍບໍ່ເຖິງນີ້. ອໍ ມັນຍື່ງຮອດສ່ຳໃດເທື່ອໜຶ່ງແລ້ວກະລົງເນາະ. ເຂົ້ານ້ຳນີ້ບໍ່ຕ້ອງເວົ້າແລ້ວເນາະ. ໂອ້ ພີ່ນ້ອງເອີຍ ເບິດແລ້ວ ມັນ 10 ປາຍມື້ແລ້ວ. ຕ້ອງເຮັດນາແຊງຢ່າງດຽວເນາະ. ເຮັດນາແຊງຢ່າງດຽວ. ໂພດໂພ ຜູ້ເຂົາເຈົ້າບໍ່ມີເງື່ອນໄຂ. ມັນກໍບໍ່ຊ່ຳມັນ ອັນນ່າ ນາປີເຮົາແຫຼະເນາະ ມັນໄດ້ເຮັດເບິດທຸກຄົນນະ. ພີ່ນ້ອງ ໂອ້ ນ້າບ່າວນັ້ນ ພີ່ນ້ອງເອີຍ ຊິວເກີນແລ້ວກໍນັ່ງຫຼິ້ນໂທລະສັບໄດ້ເສີຍ ມີສັນຍານເສີຍ ຄັກໆໆໆ. ມັນໜັກໜາກວ່າໝູ່ ແມ່ນບໍ່? ຫາກິນປະຈຳວັນ ຫາກິນປະຈຳວັນ ບໍ່ໄດ້ເຮັດໄຮ່ບໍ່ໄດ້ເຮັດນາ ເຂົາເຈົ້າກໍຫາທາງຫົວທາງ ຄອບຄົວລາວ ເອົາຮັບຈ້າງຂຸດນະ ຍາມແລ້ງກໍຂຸດສ້າງ. ອໍ. ຂຸດສ້າງກິນ ແບບໃຊ້ຫາກິນ ຝົນຕົກກໍແມ່ນໄດ້ແຂ່ງໄປ ເພາະວ່າອາຊີບປະຈຳວັນເຂົາເຈົ້າ. ເພິ່ນມີໄຮ່ມີນາບໍ່? ມີແຕ່ກ່ອນ ແຕ່ພໍ່ແຕ່ແມ່ ບັດນີ້ເສຍລູກເສຍຫຼານ ຂາຍໄປ. ແມ່ຂາຍໝົດ. ໂດຍ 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 ໂດຍ. ສາມແມ່ລູກ. ມີຢູ່ຫ້າຄົນນະຄອບຄົວ. ມີຢູ່ຫ້າຄົນ. ເຮືອນຊານເພິ່ນຢູ່ໃສ? ເຮືອນຊານ ໃກ້ບ່ອນຈອດເຮືອ. ອໍ ໃກ້ບ່ອນຈອດເຮືອ. ໂດຍ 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 ດຽວຈະໄປເບິ່ງເນາະ. ໂພດໂພ ນີ້ຫົນທາງເດີພີ່ນ້ອງເດີ ໄປພຸ້ນແຫຼະ. ອອກທີສອງທາງນີ້ ກ່ຽວຄືນ. ເຮືອນໃກ້ເຊ ພີ່ນ້ອງເອີຍ ໂອ້ຍ ລຳບາກໜ້ອຍໜຶ່ງ. ບໍ່ຕ່າງກັບຢູ່ກາງເກາະເລີຍນະ. ໂອ້ ມາສຳຫຼວດ ພາເຈ້ມາລຸຍນ້ຳ. ໂດຍ. ບໍ່ ຍັງບໍ່ໄດ້ຖ້ວມແນວນີ້ເດ້ ບາງທີຈະໄປເປັນຂີ້ຕົມນະ. ແທ້ເຈົ້າຢູ່ເຊໂນ ຢູ່ເຊໂນມີແຕ່ແຫ້ງແລ້ງ ເຊໂນບໍ່ມີນ້ຳ. ມີແຕ່ໜ້າຮ້ານຈອກຕາຕາເດ້. ແມ່ນ ເຊໂນບໍ່ຖ້ວມງ່າຍດອກ. ອັນນີ້ທົ່ງນາເນາະ ໂອ້ຍ ເປັນທະເລເບິດດະ. ໂພດໂພ ພີ່ນ້ອງເອີຍ ປາດໂທ້. ໂອ້ ຄວາມສາມາດສະເພາະໂຕໄດ໋ນີ້ພີ່ນ້ອງເອີຍ ຄວາຍກິນຫຍ້າ ກິນຫຍ້າ ກິນຫຍ້າຢູ່ໃນພື້ນນ້ຳ ຈຶ່ງວ່າເດ້ ມັນຂຶ້ນມາເດ້. ເອົາເວີຍ ຄັກໆໆໆ ນີ້ນ້ຳໄຫຼຜ່ານເລີຍ ຜ່ານທາງໄປທົ່ງນາພຸ້ນພີ່ນ້ອງ. ບໍ່ແມ່ນ ອັນນັ້ນມັນບໍ່ແມ່ນ ມັນບໍ່ແມ່ນເຊ ບໍ່ແມ່ນຫຍັງເລີຍ ທົ່ງນາເດ້. ແຕ່ວ່າມັນ ໄປເຂົ້າ ເບິດແລ້ວ ເບິດແລ້ວ. ເນາະ ກິນໄດ້ເສີຍ ກິນຫຍ້າໄດ້ໃດພຸ້ນນະ ພຸ້ນນ້ອງເອີຍ ຄວາມສາມາດສະເພາະໂຕ. ໂອ້ ຫຼັບຕາກິນ ກັ້ນຫາຍໃຈກິນອີກແລ້ວພຸ້ນນະ ແບບກິນຫຍ້າແບບບໍ່ຫາຍໃຈພ້ອມ. ໂອ້ ໄດ້ເລື່ອງ ໄດ້ເລື່ອງ. ໂອ້ ຄັກໆໆໆ ຈະໄດ້ຮູ້ວ່າຄວາມລຳບາກມັນເປັນຍັງໄງ. ນັ້ນຫົນທາງ ພີ່ນ້ອງ ໄປເບິດແລ້ວ ກໍລຽບຮ້ອຍຫົນທາງ. ນີ້ເຮົາຊິມາເບິ່ງເຮືອນອັນ ທາງໃນບ້ານເພິ່ນວ່າ ຄຳຊິເວົ້າແບບອັນນີ້ກໍຈົນທີ່ສຸດໃນໝູ່ບ້ານແມ່ນບໍ່? ທຸກທີ່ສຸດແລ້ວເນາະ. ໂອ້ ເພິ່ນຢູ່ ໄດ້ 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 ເຂົ້າໄປເບິ່ງກໍໄດ້ ໄປ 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 ດຽວມາຮອດແລ້ວກໍ ນີ້ຄອບຄົວທີ່ຈົນ ຈົນໃນໝູ່ບ້ານເນາະ. ພາກັນຢູ່ແນວໃດ? ບໍ່ເຂົ້າມາກໍໄດ້ໃຊ່ໄໝນີ້? ລຳດຽວກັນນີ້ກໍອອກແລ້ວພີ່ນ້ອງເອີຍ. ອັນນີ້ລຳດຽວຂອງແທ້ນີ້ຕິ? ປ້າ ຢູ່ແນວໃດ? ໂອ້ຍ ເຮືອນບໍ່ນີ້? ຕົວນີ້ ອັນນີ້ເດ້? ອັນນີ້ກໍເຮືອນຄືກັນ. ອໍ ເພິ່ນມີລູກນອນ ອັນນີ້ກໍເຮືອນຫຼັງໜຶ່ງກໍລູກນອນ ອັນເພິ່ນກໍນອນກັບເມຍເພິ່ນ ກັບລູກຜູ້ຫຼານ ລູກຜູ້ໜຶ່ງກໍນອນຢູ່ເຮືອນຫຼັງນັ້ນເດ້. ມີເຮືອນຫຼັງໜຶ່ງເດ້ ເຂົາເຈົ້າຈັບຢູ່ຫັ້ນ ເພື່ອນໄດ້ ເຂົາເຈົ້າຊິນອນຢູ່ຫັ້ນ ເພື່ອນເນາະ ເພື່ອນໜຶ່ງກໍ ນ້ຳຖ້ວມໃນຖ້ຳກິນເຂົ້ານະ. ອໍ ເພື່ອນແຫ້ງຫຼາຍ ຄືມາຢູ່ນຳກັນ. ສະບາຍດີເດີ. ໂດຍ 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 ເຮືອນເພິ່ນ ເນາະ. ຜູ້ຕົວນັ້ນຄືເຮືອນບໍ່ຈັນ ພຸ້ນ. ແມ່ນບໍ່? ອັນອີກຫຼັງໜຶ່ງ ຫຼັງໜຶ່ງ. ມັນໃຜນອນຈ້ະ? ລູກຊາຍ ລູກຊາຍບໍ່? ແມ່ນໆ. ນີ້ກໍລູກຊາຍ. ພາກັນເຮັດກັນຫາຫຍັງພໍແຕ່ລະມື້? ໄປມື້ແລ້ວໄປຮັບຈ້າງນີ້ກໍໄດ້. ມາເບິ່ງນີ້ກ່ອນເດີ. ແສນກໍເຮັດ ບໍ່ໄດ້ເຂົ້າກິນນະ. ຈ້າງຫຍັງ? ເຂົາຈ້າງຫຍັງນ້ຳຖ້ວມໃນນີ້? ເຮັດຮົ້ວ ເຮັດຮົ້ວ ບໍ່? ໂອ້ ບໍ່ໄດ້ລູກກິນໄດ້ນາກໍບໍ່ໄດ້ ໄດ້ມີນາ. ມີຢູ່ທາງ ມີ ພໍຊ່ອຍເດ້. ມີບໍ່ ມີບໍ່? ເອົາເງິນມັນ ບໍ່ໄດ້ພາຍກະເປົາເງິນມາຊ້ຳ. ບໍ່ ຫ້ຳອອກມາກ່ອນເຈົ້າ ຫ້ຳບໍ່ໄດ້ໃສ່ເສື້ອ ຫ້ຳ. ອອກໄປລູກ ອອກໄປກ່ອນໄປ. ນະ ໄປນ້ຳແກງແກງຮ້ອຍ. ເກັ່ງມາກ. ບໍ່ໄດ້ຕິດເງິນຕິດອັນນັ້ນມາຊ້ຳ ບໍ່ຈັນ ມີຢູ່ 50 ພັນ. ໂດຍ ໂດຍ ໂດຍ. ເດີ ຊ່ອຍ ມາເປັນໂຕ ພໍໄດ້ຊື້ປາແດກແປ້ງນົວເນາະ. ໄປຫັ້ນ ທາງເຈ້ນ້ອຍຊິຊ່ອຍ. ໂດຍ. ເອົາ ຊ່ອຍເທົ່າໃດນະ? ບໍ່ນັບບໍ່ໝັ້ນໃຈ ລືມແລ້ວ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ຄົນລະ 500,000 ເດີ. ໂອ້ ຄົນລະ 500,000 ເອົາ ເອົາ ເອົາ. ໂອ້ຍ ໂດຍ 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 ໂດຍ. ໃຫ້ຢູ່ດີມີແຮງ. ອວຍພອນໃຫ້ເພິ່ນແດ່. ໃຫ້ຊ່ວຍບ້ານຊ່ວຍເມືອງ. ໂດຍ ເຈ້ໃຫຍ່ໃຈດີມາແຕ່ເຊໂນ. ໂດຍ ໂດຍ. ສູ້ໆເດີ. ໂດຍ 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 ໂດຍ. ທີມງານໄດ້ພາເຮົາມາ. ໂດຍ ໂດຍ ໂດຍ. ອາຍບໍ່ເປັນແຫຼະ ສະພາບເດ້ ຢູ່ໃນສະພາບອາຍບໍ່ໄດ້ນີ້. ເອົາຄວາມເປັນຈິງນີ້ແຫຼະເນາະ. ຄວາມເປັນຈິງມາວັດ. ຜູ້ ພີ່ນ້ອງເອີຍ ຕົວນັ້ນ ນູ່ນ ນູ່ນ ເຮືອນ. ອັນນັ້ນກໍເຮືອນລູກບໍ່? ລູກລາວຢູ່ຫັ້ນ. ຈັກຕອກບໍ່? ຈັກຕອກບໍ່? ເນາະ ເບິ່ງນະ ລູກຈັກຄົນ? ໄປເບິ່ງ ລາວເຮັດຫຍັງ? ເຮັດໃສ່ເຮັດຫຍັງເນາະ? ບໍ່ ບໍ່ວ່າເຈົ້ານອນນີ້ບໍ່? ແມ່ນ. ອ້າວ ໂອ້ຍ ພີ່ນ້ອງເອີຍ ຢູ່ໄຟນີ້ເນາະ. ສຸດຍອດ. ນອນໄດ້ເລີຍ ນອນໄດ້ເລີຍ ເນາະ. ເອົາມາເຫັນອ້າຍຄົນໜຶ່ງ ທາງພໍ່ບ້ານເພິ່ນແນະນຳມານີ້ ນີ້ເຮືອນເພິ່ນ ຢູ່ບ້ານລຳທວນ ພີ່ນ້ອງເອີຍ ເມືອງຈຳພອນ. ສະບາຍດີໄດ້ເດີ. ເຮັດຫຍັງຫັ້ນນະ? ຈັກຕອກເຮັດອີ່ສັງ? ເຮືອນເຈົ້າບໍ່ນີ້ນະ? ป๊າດ ນອນຢູ່ໃນໃດພີ່ນ້ອງເອີຍ. ໂອ້ ສຸດຍອດ ສຸດຍອດຫຼາຍ. ອັນນີ້ໝໍເຮັດເປັນກະໂປະແລ້ວ. ໂດຍ ເຮັດໝ່ອງເຮັດຢູ່ເຮັດກິນ ກຳລັງຕົ້ມໝີ່ບໍ່? ອັນນີ້ມັນເບັດເນາະ. ແມ່ນ ສຸດຍອດພີ່ນ້ອງເອີຍ. ຮ້ອຍ ຮ້ອຍ ຮ້ອຍ. ຈັກຕອກມັນໂອເຄ. ເບິ່ງສະພາບທາງນີ້ ຕົວນີ້ກະ ໂອ້ ລາວຢູ່ໃນໃດນີ້ພີ່ນ້ອງເອີຍ. ຂໍໂທດ ຂໍອະນຸຍາດນຳ ເຮືອນຫັ້ນນະ ນ້ອຍຄັກນ້ອຍແນ່ອີ່ຫຼີລະ. ອີ່ຕົນເດ້ພີ່ນ້ອງ ຊິຊ່ອຍເພິ່ນແນວໃດ. ອັນນີ້ເຮືອນພໍ່ເຮືອນແມ່ເພິ່ນຢູ່ພີ້ ອັນນັ້ນລູກຢູ່ຫັ້ນ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ສູ້ຊີວິດໄປ. ໄດ້ແລ້ວ ຢ່າມັນຄ່ຳເດີ ໃນນັ້ນເດີ. ນີ້ພໍ່ເພິ່ນ ສະບາຍດີເດີພໍ່ເດີ ແມ່ເດີ ສູ້ໆເດີ. ນີ້ກໍເຮືອນ ໂດຍ ໂດຍ ໂດຍ. ບ້ານລຳເທນ ອີ່ຫຼີ ອີ່ຫຼໍ ໜ່ວຍ 4 ເນາະ. ລຳເທນ. ຄອບຄົວພໍ່ແລງແມ່ເຖິງ. ໄປ ໄປ ໄປ. ໄປ ໄປ ກັບກ່ອນເນາະ. ໄປບາດນີ້ລຸຍຜູ້ເອີຍເນາະ ກັບບໍ່ບາດນີ້. ໄປ ໄປ ກັບກ່ອນ ກັບກ່ອນ ພີ່ນ້ອງເອີຍເນາະ. ອັນນີ້ແຕ່ກ່ອນມັນເປັນຫຼັກບ້ານຢູ່ນີ້ແຫຼະ ບັດນີ້ຍ້າຍຫຼັກບ້ານໄປຢູ່ຈຸດນັ້ນ ຍ້າຍຫຼັກບ້ານ. ໂດຍ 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 ໂດຍ. ບ້ານອັນເຫຼືອງໆເມື່ອກີ້ນີ້ເນາະ. ແມ່ນ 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 ແຕ່ກ່ອນຕັ້ງຢູ່ນີ້ ບັດນີ້ສະຖານທີ່ມັນແຄບ ກໍເລີຍຍ້າຍໄປຢູ່ຈຸດນັ້ນ. ແຕ່ບັດນີ້ລຸຍກັນຕໍ່. ບໍ່ໄດ້ອອກນຳເນາະ. ແມ່ນໆ. ໂດຍໆ ຈັ່ງໃດກໍຂໍຕົວລາເດີ. ໂດຍໆ ມຸກຂອບໃຈ ຕ້ອນຮັບເປັນຢ່າງດີ. ໂອກາດໜ້າພາໃໝ່ເຈີກັນໃໝ່ເດີ. ໂດຍໆ ຢູ່ດີມີແຮງ ບ້ານເມືອງ. ໂດຍໆ ໄປທາງນີ້ກໍຕິດຕາມຢູ່. ໂດຍ ໂດຍ ຂອບໃຈ ຂອບໃຈ. ເຮົາກໍບໍ່ທ່ວງບໍ່ທັນພໍ່ເອີຍ ຈັກທາງໃດກໍໄປທາງໃດທາງຢາ. ໂດຍໆ ຂໍໂທດຂໍອະໄພຫຼາຍໆ ມາລ່າຊ້າໜ້ອຍໜຶ່ງ. ໂດຍໆ ຂອບໃຈ ໂດຍ ຢູ່ດີມີແຮງ. ເຈົ້າ ເຈົ້າ ເຈົ້າ. ລະວັງເດີ ຫງາຍຫຼັງຊຶມເລີຍ. ໂອ້ໂຫ. ຕົກຫຼຸມຕອນຊິເມືອ. ບໍ່ ເດັກນ້ອຍນັ້ນໜ້າຈືດໆ ວ່າໄປກໍຢ່າໄປ. ຫັນໜ້າມາພີ້ດູ ເປັນແນວໃດຄວາມຮູ້ສຶກ? ເພິ່ນຍັງບໍ່ຂຶ້ນ ບໍ່ຂຶ້ນ ບໍ່ຂຶ້ນເນາະ ບັດນີ້. ໂອ້ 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 ໂອ້. ນີ້ເຮົາກໍຢູ່ນີ້. ແມ່ນບໍ່ ຖືກມຸມຢູ່ບໍ່? ແມ່ນ ຖືກຢູ່ບ່ອນເກົ່າ. ເດີພໍ່ເດີ ບາຍບາຍເດີ. ບາຍບາຍເດີພໍ່ເດີ. ບາຍບາຍ ບາຍບາຍ. ເດັກນ້ອຍອັນໜ້າຈືດເລີຍ ເດັກນ້ອຍນະ. ເດັກນ້ອຍຍັງໜ້າຈືດ ເດັກນ້ອຍຢູ່ແຕ່ພັງເຈົ້າຂອງນີ້. ຢ່າໄປນະ ເອື້ອຍ ຢ່າໄປນະ. ແມ່ນບໍ່? ປິດໜ້າໃສ່ເຂົາເລີຍວະ. ບໍ່ໄດ້ເດ້ພີ່ນ້ອງ ມານຳບ່າວຕຽງຕ້ອງລຸຍ ຕ້ອງພ້ອມເດ້ຈັ່ງກ້າມາ. ຈັດຂະໜາດເນາະ. ສຸດຍອດ. ເປັນແນວໃດ? ມ່ວນໆ. ໂອເຄ ໂອເຄ. ສົມມຸດວ່າມີໄປອີກ ຊິໄປຢູ່ບໍ່? ໄປ ໄປ. ເອົາແທ້ ແທ້ໆ. ໂອເຄ. ຂ້ອຍບໍ່ໄດ້ອັນນັ້ນຈັກເທື່ອ. ມັກຄົນໃຈແບບນີ້ແຫຼະ. ຊິວ່າເມືອ ໂທບໍ່ຮັບໄປຈັກ ປ່ວຍໄປຈັກ ພີ່ນ້ອງເອີຍ. ກະນີ້ແຫຼະ ແບບວ່າເຮົາໄປ ແຕ່ວ່າເຮົາກະເຫັນເພິ່ນໄດ້ຮັບຄວາມຊ່ວຍເຫຼືອ ກະມີຄວາມສຸກ ພີ່ນ້ອງເອີຍເນາະ. ໄປ ຕັ້ງໃຈເຮັດບຸນເດ້. ໂດຍ ໄປ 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 ເດີນທາງກັບ. ໂທ້ ພີ່ນ້ອງຢູ່ບ້ານນີ້. ໂທ້ ພີ່ນ້ອງ ມັນບໍ່ມືດ ໃຄຢູ່ເນາະ ເມືອແວະເບິ່ງວິວຢູ່ສວນ ຢູ່ສຸຍງາມເດ້. ໄດ້ຢູ່ດອກ ແຕ່ມັນຊິບໍ່ງາມປານໃດ. ຄັກໆໆ ນະ ເຮົາບໍ່ອອກມາແຕ່ບ້ານກໍບໍ່ຮູ້ເດ້ ບ້ານເມືອງເພິ່ນເປັນແນວໃດພີ່ນ້ອງ. ບ້ານເຮົາມັນບໍ່ເຄີຍຖ້ວມເດ້ ຕົກໜັກປານໃດກໍບໍ່ຖ້ວມນະ. ເຮົາກໍເລີຍບໍ່ຮູ້ວ່າທາງອື່ນເດືອດຮ້ອນປານໃດ. ນີ້ແຫຼະ ເຮົາອອກມານີ້ກໍເຫັນຫຼາຍຢ່າງຫຼາຍແນວເນາະ. ນີ້ກໍພາເຈ້ເປີດປະສົບການ. ລູກນ້ອງບໍ່ກ້າສ່ຽງ ລໍຖ້າລູກພີ່ຢູ່ຟັງ. ລືມນຳກໍບໍ່ທັນນະ. ຢ່າໄປ. ມື້ວານນີ້ບ່າວຕຽງກໍໄປເມືອງໜອງບົກ ແຕ່ວ່າເຮືອເພິ່ນຄັກໄດ໋ ເຮືອໃຫຍ່ ເຮືອໃຫຍ່ ໄປໄດ້ເກືອບ 10 ພຸ້ນແຫຼະ 10 ນີ້ສະບາຍ. ຖ້ວມເບິດອັນນັ້ນກະ ບ້ານຕໍ່ບ້ານນີ້ມີແຕ່ເຮືອຢ່າງດຽວນະ ໄປຫາກັນໄດ້ ລົດນີ້ໄປບໍ່ໄດ້ແລ້ວ. ໜັກໜ່ວງພີ່ນ້ອງເອີຍ ພີ່ນ້ອງເມືອງລາວເຮົາປີນີ້ໜັກຫຼາຍ. ຈັ່ງໃດກະສູ້ຊົນຜ່ານພົ້ນໄປໄດ້ໄວໆ ພີ່ນ້ອງເອີຍ. ໂອ້ຍ ເຄິ່ງເດືອນແລ້ວນີ້ກໍໄດ້ ຖ້ວມມານີ້ກໍ ບຶກຈຳບຶກ ຈຳບຶກ ຈຳບຶກ. ພີ່ນ້ອງເອີຍ ໄປ ໄປ ໄປ. ເຮີ້ຍ ມັນຄືຢາກຕ້ານໆນ້ຳເນາະເຮີ້ຍເນາະ. ຫ້າມຂະຫຍັບ ຫ້າມຫາຍໃຈ. ເຮີ້ຍ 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 ມັນຄືບໍ່ຄືຂາລົງວະ? ເພິ່ນເຮືອພາຍເພິ່ນມາໄດ້ເຮີ້ຍນີ້ເນາະ. ໂອ້. ສຽວໆ ສຽວໆ. ໂອ້ຍ ເຮີ້ຍ ຢ່າຕີງ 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 ຢ່າ ໃສ່ ໂອ້ ຊ່ວຍດ້ວຍ ຊ່ວຍດ້ວຍ. ໂອ້ຍ ເອົາໄປໃສນະ? ເອົາໄປຕໍ່ບໍ່ນັ້ນ? ຮະ? ໂອ້ ເອົາພະຈົວ ເອົາຈົວໄປນຳບໍ່ນັ້ນ? ຮະ? ໂອ້ ບຶກຈຳບຶກບໍ່? ໂອ້ຍເນາະ ໂດຍ ໂດຍ ເອົາ ຢູ່ດີມີແຮງ. ຮະ? ຍັງ ເອົາ ດຽວ ເຮີ້ຍ ເຮີ້ຍ ຢຸດເຊືອກມາ ຢຸດເຊືອກມາ. ໂອ້ ເຊືອກ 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 ໂອ້ຍ ເອົາ ດຶງມາ ກໍຍັງບໍ່ທັນຕາຍເຖິກ ໃຊ່ ໂອ້ຍ ມາ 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 ໂອເຄ ຂອບໃຈ ຂອບໃຈ. ໄປ ໃຊ່ ອັນ ຖ້າເບິ່ງໃນຄລິບຂ້ອຍເດີຕິ ຂໍເງິນແດ່ແສນໜຶ່ງ. ເບິ່ງແດ່ ບໍ່ຕຽງ ໂດຍ ໃຫ້ເອົາເງິນໃຫ້ຄ່ານ້ຳມັນ. ໂອ້ ສຸດຍອດຫຼາຍ ສຸດຍອດຫຼາຍ. ໂດຍ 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 ແມ່ນ ຂໍເງິນນຳເຈ້ ຂໍເງິນນຳເຈ້. ມາ ຊິຖືໄວ້ໃຫ້ດອກ ກະເປົາຍັນ. ໂອ້ຍ ຄຳຜານ ຈ້ອງຊິຜານຢ່າງດຽວ. ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ແຕ່ເພາະອັນໂຊເຟີ 150 ໂດຍ ຊ່ອຍຄ່ານ້ຳມັນແສນໜຶ່ງໄດ້ເດີ. ນ້ຳ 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 ໂດຍ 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 ໂອ້ຍ ເອົານ້ຳມາຕ້ອນຮັບ. ໂດຍ ໂດຍ ຂອບໃຈ ຂອບໃຈ. ໄດ້ສອງຄົນ ໃຫ້ແຕ່ຜູ້ໃຫ້ເນາະ. ຍັງອີກເນາະ ຍັງໄດ້ເນາະ. ນ້ຳບໍ່ພໍ ນ້ຳເບິດ ນ້ຳເບິດ. ສັນນ້ອຍໃຈແທ້ນີ້. ໂອເຄ ມີຢູ່ພຸ້ນ ດຽວໄດ້ມີນ້ຳຂ້ອຍເອົາໄປຢູ່ ໃນລາງພຸ້ນແຫຼະ. ເຮັດໄດ້ເຮົາບັດນີ້ ເນາະ ກະຮະ ເມືອ ໄປພຸ້ນແຫຼະ ເມືອກ່ອນມື້ນີ້ ດຽວມື້ອື່ນຈັ່ງວ່າກັນ. ມື້ອື່ນກໍຈະຊິ ໜ້າຈະຊັດຂຶ້ນທາງພຸ້ນ ເບິ່ງໄປທາງໃດກໍ ແມ່ນ ແມ່ນ ຈັ່ງວ່າກັນ. ແຕ່ວ່າເຮົາຊິໄປພາຍໃນໝູ່ໃກ້ໄປເຊົ້າເຢັນກັບນັ້ນແຫຼະ ພີ່ນ້ອງເນາະ. ດື້ໂພດຊ່ອຍ. ໂອ້ ໄດ້ໄປເຫັນຫຼາຍໆຢ່າງມື້ນີ້ ຖາມລາວກວ່າ ພີ່ນ້ອງເອີຍ. ໂດຍ ວ້າວ ນີ້ ໄປ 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 ໂອເຄ ໂອເຄ. ໄປ ມີເທົ່າໃດກໍເອົາໄປ. ເອົ້າ ໂອ້ຍ ໂດຍ ໂດຍ ໂດຍ. ມັນຈະໝົດແລ້ວ ສັກທີ່ກັນເລີຍ ເອົາເຮືອຈັກມາພໍ ເອົາເຮືອພາຍ. ໂດຍ ໂດຍ ຢູ່ດີມີແຮງ. ໂອ້ ເບິ່ງເພັດເບິ່ງລາຍຢູ່ໄດ໋. ໂດຍ ໂດຍ. ຫາກຂ້ອຍເບິ່ງຕອນສຸດທ້າຍນີ້ ໂອ້ ບໍ່ຢາກຄັກປານໃດແຫຼະ. ຮະ? ບ່າວຕຽງເມຍສາມເຂົາວ່າ ໂອ້ ເພັດສຸດທ້າຍ. ມາໃສເດີ ເມຍສາມ ມາໃສນີ້? ເຈົ້າໄປນັ່ງຫອມແກ້ມເຂົາຫະ. ຢູ່ໃສວະ? ຢູ່ໃສນະ? ຈັກແລ້ວ ຫາເວົ້າໄດ້ບາດນີ້. ບ່ອນເຈົ້າໄປແທກດິນແທກນາເຂົາ ຈັກໄປແທກໃນໃສແຫຼະ. ແທກດິນແທກນາ ບ້ານເຂົາ ບ່າວຕຽງ. ໂດຍ ໂດຍ ໂດຍ. ບ້ານເຂົາໄດ້ເປັນນ້ຳອ້ອມໝົດໃດ. ອໍ ອັນຕະລາຍ ແມ່ນແລ້ວວະ. ເຫັນແລ້ວ ບໍ່ນາ ມາເຄຍເມຍສາມນີ້ຢູ່ໃສ? ຂ້ອງໃຈ ບໍ່ໄດ້ເວົ້າ ບໍ່ໄດ້ເວົ້າດອກ. ຂ້ອຍແລ້ວເວົ້າເອງ. ໂອ້ຍ ຕົກໃຈເລີຍເວີຍ. ບໍ່ຊ້ຳຕະກ່ອນດອກ ບຸນຊ່ວງເຮືອ ເບີຕະກ່ອນ. ໂອ້ຍ ເບີຜູ້ໃຫຍ່ກ່ອນ. ໄດ້ ຮະ ກັບພໍ່ເຖົ້າພາຍເຂົາຢາກໄດ້. ໂດຍ ໂດຍ ເບີເພິ່ນຖືກລັອກແລ້ວ. ໂອເຄເດີ ຢູ່ດີມີແຮງເດີພໍ່ເດີ. ແລ້ວຊຸນາຊິເອົາເຮືອຂ້ອຍລົງເລີຍແຫຼະ ໄປ ແມ່ນບໍ່? ມັນຈັ່ງມ່ວນ. ອໍ ບໍ່ ບ້ານເຂົາກໍອັນຕະຂາດອີດູ. ໂດຍ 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 ໂດຍ. ນ້ຳຕະຫຼອດອີດູ. ອີດູແຮງໄດ໋. ຢູ່ດີມີແຮງເດີພໍ່ເດີ. ໂດຍ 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 ໂດຍ. ບໍ່ຊ່ອຍກໍຢ່າ ບ້ານເມື່ອໜ້າແລ້ວໄປບ້ານ. ໄດ້ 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 ໜັກຫຼາຍ ໜັກຫຼາຍ. ໜັກ ໜັກໄດ໋. ໂດຍ ໂດຍ ໂດຍ. ບ້ານອ້ອມງົວຄວາຍກໍຢູ່ນັ້ນແຫຼະ ໂນນກາກນະ ເຈົ້າໄປເຫັນນະ. ແມ່ນ ແມ່ນ ແມ່ນ. ຊຸນາຂີ່ເຮືອຂ້ອຍໄປ ເຮືອບັກໃຫຍ່. ຫັ້ນ ຄືບໍ່ເອົາມາຊັ້ນນະ? ໂອ້ຍ ຍັງບໍ່ໄດ້ມາ. ໂອ້ຍ ເຮືອໃຫຍ່ບໍ່ເອົາມາ. ໂອເຄ ໂອເຄ. ໄປໝົດເລີຍທີມງານເຮົາ. ໂດຍ ໂດຍ ໂອເຄ ໂອເຄ. ໄປກິນໝູຕົ້ມ. ເປັນແນວໃດ? ເອົ້າ ໂອ້ ມັນກໍຄັກຢູ່ເນາະ. ນ້ຳມາຖ້ວມຫຼາຍແລ້ວ. ໂດຍ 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 ຫຼາຍຢູ່. ເປັນຈັ່ງໃດ ເປັນຈັ່ງໃດເຈ້? ບໍ່ເຈ້ ເປັນຈັ່ງໃດ? ເບິ່ງສະພາບ ພີ່ນ້ອງເອີຍ. ເອົາໄປຂີ້ແກ້ສົ່ງຢູ່ຫັ້ນເລີຍບໍ່ນະ? ໄປເຮັດໄດ້ນະ ບໍ່ລຶກແທ້ເຮີ້ຍນະ. ເປັນໃດໄປນະ? ໂອເຄ ຮະ? ເປັນຈັ່ງໃດ? ເມື່ອຍ ພີ່ນ້ອງເອີຍເນາະ ລຸຍນ້ຳແຫຼະ ກະຖ້ວມເບິດ ຍ່າງແຫຼະ ພໍດີພຽງຫົວເຂົ່ານະ ແມ່ນ ມັນພໍກະເທີນຫັ້ນນະ ໄປວ່າຊິຂີ່ເຮືອກະນະ ກະໃຊ້ຊີວິດ ມີແຕ່ໃຊ້ເຮືອແຫຼະ ຢູ່ ມີ ໂອ້ ມີສັນຍານຢູ່. ແມ່ນ ເປີດເພງໄດ້ ເບິ່ງໂທລະທັດໄດ້ ແຕ່ກໍນັ່ງຢູ່ເທິງເຮືອນ ໄປລົງມາຕາລ່າງບໍ່ໄດ້. ໃຊ້ຊີວິດຢູ່ເຮືອນ. ແມ່ນ ຄ້າຍໆວ່າຄືປຸກເຮືອນຢູ່ກາງນ້ຳແຫຼະເນາະ ປະມານນັ້ນນະ. ຄັ້ງແລກບໍ່ເອື້ອຍ? ເປັນຈັ່ງໃດ? ຖາມສາວນ້ອຍພຸ້ນ. ນີ້ກໍຄັ້ງແລກ. ຖ້າໄປລົງຂີ້ຕົມກະມີຢູ່ ຫຼາຍເທື່ອຢູ່. ນ້ຳໃຫຍ່. ໂອ້ຍ ຂີ້ຕົມນ້ຳໜອງໃກ້ຊິນູອັນນັ້ນ ໄປເກືອກທັງໝົດນະ. ໂອ້ຍ ນັ້ນແຫຼະ. ຕອນໄປກໍສຽວເຕີບນະ. ຕອນມາ ກໍແວບໆຢູ່. ໜ້າບໍ່ມີ. ຕອນມາເດ້. ເປັນຫຍັງ ຫ່ວງເອື້ອຍບໍ່? ບໍ່ ຈັນເດ້ ເປັນຫ່ວງເພິ່ນເດ້. ເອົ້າ ເຮົາກໍເປັນຫ່ວງເອື້ອຍນະ ຖືກແລ້ວ. ບໍ່ໃຫ້ໄປ. ຈັກຊິບໍ່ແນວໃດຕິ. ຊິບໍ່ຢູ່. ແລັດຂຶ້ນກ່ອນໝູ່ບໍ່? ແລັດຂຶ້ນກ່ອນໝູ່ ເຮືອຊິໄປແລ້ວກໍຍັງແລັດຂຶ້ນຢູ່. ໄດ້ເຫັນແລ້ວ ປະສົບການໃໝ່. ຢາກໄປເບິ່ງປະສົບການໃໝ່ ບໍ່ຕິ ບໍ່ຕິ. ຢ້ານບໍ່ມີຜູ້ຈ່າຍເງິນໃຫ້ບໍ່? ຕອນນີ້ໄປ ບໍ່ໄດ້ຫ່ວງຫຍັງ ເຂົາໄວ້ຢູ່. ນັ້ນແຫຼະ ບໍ່ໄດ້ຫ່ວງຫຍັງເດ້ ຮູ້ຢູ່. ເພາະວ່າຕູ້ເຊບຢູ່ພີ້ເດ້. ມາຮອດກໍຍັງວ່າ ມານີ້ເງິນນະຊິໄວ້ກ່ອນ. ລະຫັດຕູ້ເຊບກໍນອນເຝົ້າຕູ້ເຊບເດ້ ບໍ່ຮູ້ເດ້. ຍັງຖ້າເອົາຢູ່ນະ. ໂອ້ ໄປບອກກໍເບິດແລ້ວ ເຫຼືອມມາ. ໄປຊັ້ນເນາະ ເນາະ ກັບເນາະ ພີ່ນ້ອງເນາະ. ຈັ່ງໃດກໍໄປເຮົາ ເປັນໄດ້ເຮີ້ຍນັ້ນ ມັນຄືຕົວເຮັດຕົວໂຊຕົວເຊແທ້ ລຸກມາກ່ອນຕິ. ໂອ້ ປ່ຽນແທ້ອີ່ຫຼີເດ້ນະ. ເອົາ ປ່ຽນອີ່ຫຼີເນາະເຮີ້ຍເນາະ. ຜູ້ບ້ານເມືອງໝູ່ຕຽມພ້ອມອີ່ຫຼີນີ້. ກິນຕົວນີ້ເອົາ ຈະໄດ້ມີ ຈະໄດ້ມັນໆ. ໄປ ມີແຕ່ບໍ່ຕຽງກະກັບທີມງານເດີ ຊິ ມັນກໍບໍ່ເຫັນ ເຮັດສຳລາບຢູ່ ຈີ້ກ້ອງໄປທາງນັ້ນແດ່. ທີມງານວ່າຊິມາພີ້ກ່ອນນະ ຄາວໜຶ່ງມາ. ມາ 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 ມາ. ພີ່ນ້ອງເອີຍ ກະບໍ່ງຽບບໍ່ຫຍັງແລ້ວ ມາ ມາ ມາ. ຖ່າຍທຳຫຍັງອີກ? ຮະ? ຄອບຄົວທຸກຍາກນະ ວ່າກະເທີນມາວ່າ ເອົາເວລາມັນກໍຈໍ້ເດ້ບັດນີ້ ມັນຄ່ຳບັດນີ້ ຫາກວ່າຊິໄປໄດ້ບໍ່ ຫຼືບໍ່ໄດ້ບໍ່ກໍແລ້ວແຕ່. ໄດ້ ມີແຕ່ມື້ໜ້າກ່ອນເນາະ. ດຽວມື້ໜ້າຈັ່ງວ່າໃໝ່ ເພິ່ນຢູ່ກັບໃຜຈັ່ງໃດແບບໃດ? ຢູ່ຜູ້ດຽວ. ຜູ້ຍິງຫຼືຜູ້ຊາຍ? ພໍ່ກໍຕາຍ ແມ່ກໍຕາຍ ແລ້ວບັດນີ້ແຫຼະ ຍັງອັນມັນຜູ້ດຽວຢູ່ກັບປ້າ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ອາຍຸຈັກປີ? ປະມານ ບໍ່ ຊິໄດ້ບໍ່ 10 ປີ ເພາະວ່າແຫຼະ ໄດ້ບໍ່ 10 ປີໄດ້ບໍ່? ບັກອັນນີ້ 10 ປີໄດ້. ດຽວຈັ່ງວ່າກັນອີກເທື່ອໜຶ່ງເນາະ ດຽວຈັ່ງວ່າກັນ ພີ່ນ້ອງເອີຍເນາະ. ເວລານີ້ມັນເຈາະເດ້ ກໍແມ່ນ. ໄດ້ ໄດ້ ໄດ້. ໂອເຄ ໂອເຄ ໂອເຄ. ບ້ານໃດກໍ? ບ້ານນີ້ ໃນບ້ານ ບ້ານໃກ້ນີ້. ປ້າກໍຊ່ຳນັ້ນແຫຼະ ເທົ່າກັນ. ເຮືອນກໍບໍ່ມີ ຊານກໍ ບໍ່ມີ ບໍ່ ເຮືອນມີແຕ່ມັນເພພັງຢ່າງໃດແລ້ວ. ນັ້ນແຫຼະ ບໍ່ມີ. ໂອເຄ ມີແຕ່ນັ້ນແຫຼະ. ຂອບອົກຂອບໃຈເດີ ໄຊ ອັນທາງ ມາ ມາພີ້ ຕະຫຼອດປອດໄພ ມາງ່າຍ ເຮີ້ຍ ເຕິກ ອາຍຸໝັ້ນ ໂອ້ຍ ມືລອຍຈັກອັນນີ້ ຕິດນ້ຳຕິດໃນ ໄປເນາະ. ຂອບອົກຂອບໃຈເດີນ້ອງໆເດີ ໝູ່ຄູ່ເດີ ມານຳກັນເດີ. ໂດຍ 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 ແກ່ເຄື່ອງແກ່ຂອງມາຊ່ອຍກັນ. ພີ່ນ້ອງເອີຍ ມີແຕ່ທາງບ່າວຕຽງກະຊິຂໍໂຕເດີນທາງກັບກ່ອນ ແລ້ວກະມື້ໜ້າມື້ໃນກະຊິໄປບ່ອນໃໝ່ອີກ ເພາະວ່າເຄື່ອງຂອງບ່າວຕຽງນີ້ຍັງຢູ່ ກັບຂອງສາວນ້ອຍນີ້ຍັງຢູ່ເນາະ. ຂອງສາວນ້ອຍກະມັນພໍກະເທີນນະ ເພາະວ່າຂອງຜ້າຫົ່ມລາວ 100 ຜືນ ແຕ່ວ່າບ້ານໜຶ່ງມັນມີ 100 ປາຍ ແລ້ວເຮົາກະເບິ່ງກະສົມມາພາຄວນ ແລະແບ່ງປັນກັນ ທັງຂອງນ້ອງຕ້າເພິ່ນກະຖືວ່າເຕັມຄາຣາເບວແລ້ວ ລົດສອງສາມຄັນນະເບິດ. ແລ້ວເຮົາກໍຢາກແບ່ງໄປບ້ານອື່ນແດ່ ເພາະວ່າທາງບ້ານອື່ນກໍມີຄວາມຮຽກຮ້ອງຕ້ອງການມາຫຼາຍຢູ່ເນາະ ພີ່ນ້ອງເນາະ. ແບ່ງໆກັນໄປ ດຽວຕິດຕາມມື້ໜ້າວ່າເຮົາຊິໄປທາງໃດ ແລ້ວກໍຈັ່ງວ່າກັນອີກເທື່ອໜຶ່ງເນາະ ວ່າມີໃຜຊິໄປນຳແດ່ ຊິພ້ອມລຸຍນຳເຮົາອີກບໍ່ ກໍຈັ່ງວ່າກັນອີກເທື່ອໜຶ່ງເນາະ. ສຳລັບມື້ນີ້ກໍຊິຂໍໂຕກັບກ່ອນ ມັນຄ່ຳມືດແລ້ວ. ຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຜູ້ທຸກຄົນ ແລະຜູ້ໃຫຍ່ໃຈດີທີ່ສະໜັບສະໜູນ ແລະກໍໃຫ້ກຳລັງໃຈໂດຍຕະຫຼອດມາ ໃຫ້ຢູ່ດີມີແຮງເບິດສູ່ຜູ້ທຸກຄົນເນາະ. ສຳລັບມື້ນີ້ກໍບ່າວຕຽງຂໍໂຕທີມງານ ລາກ່ອນ ໂດຍ ເບິດທຸກຜູ້ທຸກຄົນ ຢູ່ດີມີແຮງເດີພີ່ນ້ອງເດີ ສະບາຍດີເດີພີ່ນ້ອງເອີຍ ບາຍບາຍ ເຈີກັນໂອກາດໜ້າພາໃໝ່ເດີພີ່ນ້ອງເດີ.